ກໍຢາກເຂົ້າວັດ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆເດີ. ຕື່ນແຕ່ຕີ 5 ພຸ້ນຈ້າພີ່ນ້ອງ ຊິມາບູຊາເອົາກອງບຸນ ກອງບຸນກອງໜຶ່ງໃຫ້ແມ່ພໍ່. ບູຊາໄວ້ໃຫ້ແລ້ວແຕ່ເຊົ້າ ແລ້ວກະໄປຕຽມຂອງຢ່າງອື່ນ. ຢູ່ໃນກອງເຫຼືອມໆ. ມັນຄາບໍ່ເຄຕິເນາະພໍ່ແອ? ໄດ້ອີກດອກເນາະ ແຄ່ຕົວນີ້ມັນອັນນັ້ນຊື່ໆ. ກອງຕົວນີ້ງາມ ອັນນີ້ກໍງາມຢູ່ ຕົວນີ້ກໍງາມກວ່າ ຕົວນີ້ກໍງາມ ຕົວນີ້ກໍງາມ. ກອງຂາວງາມກວ່າບໍ່? ເອົາກອງຂາວກໍໄດ້ ຖ້າມັນຄົບ. ຫຼືວ່າຫາຫຍິບໃສ່ບໍ່? ຄົບ ມັນກໍບໍ່ຄົບເນາະ ອັນນີ້ຄົບກວ່າເນາະ. ຄົບເບິດ. ເອົາກອງຂາວກໍໄດ້ ມັນຄົບ. ກອງຂາວຄົບເບິດ. ກໍຈະຫຍິບໃສ່ມັນຜັດພໍກະເທີນເນາະ ໜັກພ້ອມ. ເອົາຕົວກອງຂາວຫັ້ນລະ. ໂດຍ ເອົາຕົວນີ້ມັນບໍ່ຄົບ ແລ້ວກໍເອົາກອງຂາວ ເອົາຕົວມັນຄົບ ຫຼືວ່າຫາຫຍິບໃສ່ເອົາບໍ່ພໍ່ແອ? ບໍ່ຍາກດອກ ຕັດໃສ່ກໍໄດ້. ຕົວນີ້ມັນເປັນງາມເດ້ ມັນງາມ ມັນສີແບບສີອີ່ແມ່ມັກນະ. ງາມເອົາ. ເອົາຫຍິບໃສ່ເອົາພໍ່ແອເອີຍ ມັນຫັດງາມ. ເຈົ້າວ່າໄງອັນຄຳ? ງາມແລ້ວ ເນາະ. ຂອງນີ້ນະ ເອົາໄປນອກ ເອົາຄັບ ອຸ້ມໄດ້ບໍ່? ໂອ້ຍ ເອົາເດີ ສາມສີ່ຄົນນີ້ເນາະ. ສີ່ ສາມສີ່ຄົນ. ສີ່ຄົນ ປວດເດີ ຫາໃສ່. ຕົວນີ້ຜັດເປັນກອງໃໝ່ບໍ່? ຕົວນີ້ນະ ກອງໃໝ່ເນາະ ກອງສົດ. ໂອ້ຍ ຫຼືວ່າເອົາຕົວນີ້ບໍ່ເນາະ? ອັນນີ້ເປັນກອງສົດ ກອງອັນ ກອງອັນມາເຮືອນນັ້ນເດ້ ເຮືອນບ່າວບອຍບໍ່? ເຮືອນບ່າວບອຍນັ້ນ. ເອົາຕົວນີ້ດີກວ່າ ເຫັນມັນຄົບດີ. ເຫັນມັນໃໝ່ດີ. ເອົາຕົວມັນຄົບຢູ່ແລ້ວ ມັນໃໝ່ດີເນາະ. ເອົາຕົວມັນໃໝ່ດີກວ່າ. ປ່ຽນອີກແລ້ວ ສຽງໂອ້ຍເລີຍ. ຄົນມາແບ່ງເອົາ. ອັນນີ້ເນາະ ແມ່ນ ຕົວນີ້ກໍຊິເບົາກວ່າຕົວນີ້. ເບົາ ເບົາບໍ່? ຕົວນີ້ເບົາ. ນີ້ແຫຼະ ນີ້ແຫຼະ. ຕົວນີ້ເບົາ. ເບົາເດ້ ເບົາ ຄົບສາມສີ່ຄົນໄປໄດ້ມາໄດ້. ເອົາຕົວນີ້ໃສ່ນີ້ ໃຫ້ມັນເບັງເອົາໄປ. ເອົາ ເກັບອອກ. ເອົາຕົວໃດເຮົາເອົາແລ້ວເອົາລົງມາພີ້ ຢ້ານເຂົາເຈົ້າແບບຂຶ້ນມາບູຊາ ເຜື່ອຢາກມີຄົນຢາກເຮັດນຳຫັ້ນນະ. ໄປ ສາມ ສີ່ ສອງ ເດັດລົງມາເດີ ສີ່ ເດັດ ຍັງໄງພີ່ ພໍລົງຫຼາຍເລີຍ ຕ້ອງແນ່ເລີຍ. ໂອ້ຍ ຈະແບກອອກຢູ່ເນາະ ສອງຄົນ. ຄືໜັກແທ້ຕົວນັ້ນວະ. ໜັກແລ້ວ ໄມ້ມັນບັກໃຫຍ່ເນາະ. ໄມ້ເກົ່າແກ່ແຕ່ສະໄໝຊິໄດ້ແຫຼະ. ໄມ້ໜັກ ມີແນ່ ມີແນ່ຄົບບໍ່? ເບິ່ງເດີ ອັນນີ້ບໍ່ໄດ້ຮູ້ເດີ. ເບິ່ງແລ້ວ ຍັງເຄື່ອງໃຊ້ເຮືອນຄົວມີຄົບເບິດບໍ່? ຄົບແລ້ວ. ໂອ້ຍ ທຳລາຍຂອງວັດ. ຄຽງກໍມີ ມີ ໝໍ້ໜຶ້ງມີແລ້ວ ມີແລ້ວ ມີແລ້ວ ໝໍ້ໜຶ້ງມີ ຍັງບໍ່ມີຕະຄຸ ຍັງບໍ່ມີຕະຄຸ ໂດຍ ມີດໄດ້ມີແລ້ວບໍ່? ມີບໍ່ມີ ບໍ່ມີເດ້ນາງ ມີແຕ່ຫາເສີມໄດ້ນີ້. ເດ້ນີ້ ຫາໃສ່ ບໍ່ມີ. ໂອ້ຍ ຫາຂາດນຳ. ອັນນີ້ກໍເຮົາຊື້ມາຢູ່ ອັນນີ້ ອັນຂີ້ເຜິ້ງມັນ. ຄຸກສາກມີບໍ່ຫັ້ນນະ? ຍັງບໍ່ໄດ້ແຕ່ຄົກນະ. ເອົາມີເບິດເລີຍ ຄົບເລີຍ ບ້ານກໍມີແລ້ວ. ຄົບແລ້ວ ຄົບແລ້ວ ແລ້ວ ສ່ຳນີ້ ໂອ້ຍ ໄປຫາຈັດເອົາ. ອັນບາດປິດຝາໄວ້ດີໆເຖາະອ້າຍ. ອອກກ່ອນ ອອກມາ. ເອົາຄຸຕັ້ງຊະກ່ອນ. ອອກມາ. ຫວດໄດ້ບໍ່? ຫວດໄດ້ແລ້ວ. ພີ້ ໄຟງົງຢູ່ ຮອດສະຕາດບໍ່ໄດ້. ເອົາລົດມາຫາໝໍອີກແລ້ວພີ່ນ້ອງ. ໂອ້ຍ ລົດອັນນະ ໄຟບໍ່ຕິດ ສະຕາດບໍ່ຂຶ້ນ. ໃສ່ຕະຄອງອັນປາໝຶກໄປຍັງບໍ່ໄດ້ກິນປາໝຶກນຳ. ມັນແບັດເບິດບໍ່? ໜ້າຈະລອງດູ ຄືຊິແມ່ນ 100 ແລ້ວແຫຼະ. ໄຟເຟໄປຫຍັງກໍບໍ່ໄດ້. ຖ້າມັນອັນນັ້ນກະ ແບັດມັນເທົ່າໃດ ໃຫ້ປ່ຽນແບັດນະ? ເບິ່ງໜ່ວຍນ້ອຍຫຼືໜ່ວຍໃຫຍ່ລຸ້ນນີ້ ມັນເປັນລຸ້ນໄຮບຣິດເດ້ໂຕນີ້. ປ່ຽນໂຕໃໝ່ພຸ້ນຈ້ະ. ລຸ້ນຖືກປະມານ 300 ປາຍ 400 ມັນມີສອງລາຄາ ມັນຊິຕ່ຳປະມານນີ້. ໂຕນີ້ລຸ້ນພິເສດ ແລ້ວມັນແພງ ມັນໜ່ວຍໃຫຍ່. 650 ໄດ້ໝາກພ້າວສີ່ໜ່ວຍ ຫວັງວ່າຈະພໍ ແລ້ວກໍຊື້ຊຸດ ຊື້ຊຸດ ຊື້ເກີບ ຊື້ຜ້າແພ ຊື້ສິ້ນ ຊື້ເສື້ອໃຫ້ແມ່ ໄປເຮັດກອງບຸນ ແລ້ວກໍແຈ່ວແມງດາ ໄປໃສ່ພາເຂົ້າ ກັບຈີ່ລໍ່ ໄດ້ຈີ່ລໍ່ນຳພີ່ນ້ອງ ໄດ້ຈີ່ລໍ່ ແລ້ວກໍໄດ້ອັນກຸ້ງ ລາວມັກກິນກຸ້ງ ເພາະຕອນລາວມີຊີວິດຢູ່ກໍລາວມັກກິນກຸ້ງຫັ້ນນະທຸກຄົນ ແມວກໍຊື້ມາໃຫ້ລາວປະຈຳ ບໍ່ແມ່ນວ່າແມ່ບໍ່ຢູ່ແລ້ວບໍ່ເຮັດ ບໍ່ແມ່ນເດ້ພີ່ນ້ອງ ແມ່ຢູ່ກໍຊື້ໃຫ້ລາວກິນ ລາວໄປກໍຊື້ໃຫ້ລາວກິນຄືເກົ່າເນາະ ແບບແມວນະເຮັດກັບແມ່ເຕັມທີ່ແລ້ວພີ່ນ້ອງ ເຮັດກັບລາວເຕັມທີ່ແລ້ວ ແຕ່ກໍຍັງຄິດຮອດລາວຄືເກົ່າ. ຕອນນີ້ກະຂໍມານັ່ງກິນເຂົ້າແປັບໜຶ່ງພີ່ນ້ອງ ເມື່ອຍແຮງ ອາກາດກໍຮ້ອນອົບເອົ້າ ມື້ວານກໍເກືອບເປັນລົມ ມື້ວານນີ້ເດ້. ມື້ນີ້ກໍຂີ່ລົດຈັກມາ ມື້ນີ້ຂອງບໍ່ພໍ ຂີ່ລົດຈັກເຂົ້າມາຊື້ໃນເມືອງ. ແວ່ຊື້ນ້ຳອ້ອຍເມືອໃຫ້ຄົນທີ່ເຂົາເຈົ້າຫໍ່ເຂົ້າຕົ້ມເຂົ້າຕອກຢູ່ເຮືອນ. ຢູ່ໜ້າຫ້ອງການໄຟຟ້າ ຢູ່ໜ້າຫ້ອງການປົກຄອງເມືອງ. ຮ້ອນ ຮ້ອນ ກະດອກກະເດຍວ່າຮ້ອນ. ເຫ່ຍໄປນຳ. ໄດ້ສອງຕຸກ. ຊື້ນ້ຳອ້ອຍມາໃຫ້ພີ່ນ້ອງມາເຮັດຢູ່ເຮັດກິນເດີ. ຂອບໃຈເດີ ຂອບໃຈເດີ ແມວ. ໂດຍ. ສະບາຍດີພີ່ນ້ອງ. ເອົານ້ຳອ້ອຍກັບນ້ຳຂຽວ. ຍັງສັ່ງປາມາອີກ 10 ໂລ. ແມ່ນ. ເຮັດໄດ້ນີ້ບໍ່ ປານະ? ຈັ່ງວ່າຄັນຜູ້ໃດວ່າເຮັດໄວ້ແລ້ວກໍເຮັດ ເຮົາກໍບໍ່ຮູ້ເດີ. ຕອນແລງເນາະພີ່ນາງ ຕອນແລງໆ.